ສະມາຄົມການຮ່ວມມືດ້ານການສຶກສານ້ຳສະອາດປະເທດຝຣັ່ງ ໄດ້ຈັດກິດຈະກຳກວດພະຍາດໂດຍບໍ່ເສຍຄ່າໃຫ້ກັບພໍ່ແມ່ປະຊາຊົນເມືອງທ່າແຕງ. ດຣ. ຈັນມາລີ ຊ່ຽວຊານແພດໝໍຈາກປະເທດຝຣັ່ງ ໃຫ້ສຳພາດວ່າ ການຈັດກິດຈະກຳຄັ້ງນີ້ ທີມງານແພດໝໍໄດ້ເຮັດໜ້າທີ່ຂອງຕົນຢ່າງເຕັມສ່ວນ ເພື່ອຊ່ວຍເຫຼືອ ແລະ ບັນເທົາທຸກໃຫ້ແກ່ປະຊາຊົນຜູ້ທີ່ມີບັນຫາດ້ານສຸຂະພາບ ໄດ້ເຂົ້າເຖິງການບໍລິການປິ່ນປົວໂດຍບໍ່ເສຍຄ່າໃຊ້ຈ່າຍ. ພ້ອມນັ້ນຍັງເປັນການຈັດກິດຈະກຳເພີ່ມທະວີປ້ອງກັນ ແລະ ສົ່ງເສີມການປ້ອງກັນບັນຫາສຸຂະພາບທາງສາຍຕາ, ຈ່າຍແວ່ນຕາ, ສຸຂະພາບແຂ້ວ, ກາຍະບຳບັດ, ພະຍາດຍິງ ແລະ ພະຍາດທົ່ວໄປ, ເພື່ອໃຫ້ທຸກຄົນໃສ່ໃຈໃນການຮູ້ວິທີການດູແລເບິ່ງແຍງ ແລະ ຮັກສາສຸຂະພາບດ້ານສາຍຕາ, ແຂ້ວ ແລະ ພະຍາດທົ່ວໄປໃຫ້ດີ, ເພື່ອປ້ອງກັນ ແລະ ຫຼຸດຜ່ອນບັນຫາຕາບອດ, ບັນຫາແຂ້ວຜຸ ທີ່ເກີດຈາກບາງພະຍາດ. ເຊິ່ງກິດຈະກຳຄັ້ງນີ້ຈະດຳເນີນເປັນເວລາ 4 ວັນ, ແຕ່ວັນທີ 9 ຫາ 12 ທັນວານີ້, ໂດຍທຶນຊ່ວຍເຫຼືອລ້າຈາກຄະນະທີມງານແພດໝໍຈາກປະເທດຝຣັ່ງ. ໂອກາດນີ້ ທ່ານ ຄອນສະຫວັນ ພັນທະວົງ ຫົວໜ້າຫ້ອງການສາທາລະນະສຸກເມືອງທ່າແຕງ ກໍໄດ້ສະແດງຄວາມຂອບໃຈທີ່ທີມງານສະມາຄົມການຮ່ວມມືດ້ານການສຶກສານ້ຳສະອາດ NKCS ປະເທດຝຣັ່ງ ທີ່ສະຫຼະທຶນຮອນ ແລະ ເຫື່ອແຮງ ມາຊ່ວຍປະຊາຊົນຊາວເມືອງທ່າແຕງ, ເຮັດໃຫ້ປະຊາຊົນຜູ້ທີ່ມີບັນຫາດ້ານສຸຂະພາບ ແລະ ບໍ່ມີເງື່ອນໄຂໄປກວດເຊັກປິ່ນປົວພະຍາດ ສາມາດເຂົ້າເຖິງ ແລະ ກັບມາມີສຸຂະພາບດີຂຶ້ນອີກຄັ້ງ.